ປີນຕົ້ນໄມ້ກົກນັ້ນ. ລີປີນລົງແຕ່ຕົ້ນໄມ້ແລ້ວ ລາວລົງແລ້ວຕອນນີ້. ມັນກິນເມື່ອກີ້ນີ້ໄດ໋ນີ້. ອະນຸຍາດຈັບກົບໂຕນີ້ໄປກິນນະພີ່ນ້ອງນະ. ໃຫຍ່ຢູ່. ເອົາໃບກ້ວຍໄປມຸງຫຼັງຄາ ຝົນຕົກຕອນນີ້. ບໍ່ມີໃບກ້ວຍນີ້ ເຮົາກໍບໍ່ມີຫຼັງຄາດີໆ. ຈຸດເຮືອນຄົວ ບາດນີ້ ມັນອັນຕະລາຍເດ້ນີ້ເດ້. ເຂົາຈະທຳເມນູລາມ. ຫຼັງຈາກມາເຈີໄອ້ໂຕນີ້ ມັນອາດຈະເປັນພິດ. ສະບາຍດີທ່ານຜູ້ຊົມ ເປີດຄລິບຈຸດນີ້ຕໍ່ໃນອີພີທີ 2 ເດ້. ຕອນນີ້ເຈີສັດໃນຕົ້ນໄມ້ຕົ້ນໜຶ່ງນີ້ ກຳລັງ ໃນພາບຕອນນີ້ທ່ານຜູ້ຊົມ ໝູ່ສາລີຂຶ້ນຕົ້ນໄມ້ໝົດເລີຍເດ້ ສອງຄົນ ສາມຄົນ ມີແຕ່ສາລີຢູ່ໃນ ເຈີເຫັນໃນຈຸດນີ້ແຫຼະ. ແຕ່ພວກເຮົາຫາວິທີເອົາຢູ່ ເພາະວ່າເມື່ອກີ້ເຫັນຕາ ແລ້ວຕອນນີ້ບໍ່ເຫັນອີກແລ້ວ. ນີ້ ຢູ່ນີ້ກໍມີຄົນໜຶ່ງປີນຕົ້ນໄມ້ ຢູ່ຫັ້ນຕົ້ນໜຶ່ງ ຄົນໜຶ່ງກຳລັງປີນຂຶ້ນນະ. ໃນພາບອາດຈະເຫັນແສງໂຄມເດ້ ຄົນໜຶ່ງນີ້ ຄົນໜຶ່ງປີນຢູ່ນີ້ ແລ້ວຜູ້ທີສາມນະ ເຫັນແສງໂຄມລາວຢູ່ບໍ່? ນີ້ ລົງມາແລ້ວຕອນນີ້ ບໍ່ເຫັນແລ້ວ. ເມື່ອກີ້ນະເຈີຢູ່ຕົ້ນນີ້ເດ້ ຕົ້ນນີ້. ສູງເດ້ ເພິ່ນປີນຂຶ້ນໃນຕອນນີ້ໜ້າຈະ 10 ກວ່າແມັດເດ້ ຈາກພື້ນດິນ. ຈຸດທີ່ສາລີຢູ່ນີ້ກໍບໍ່ແມ່ນຈຸດດິນເດ້ ພຸ້ນ ດິນຢູ່ພຸ້ນ ເປັນຈຸດສູງ. ນີ້ແຫຼະການຕາມລ່າສັດຕອນກາງຄືນພີ່ນ້ອງ ໂຕເຫັນ ຖ້າວ່າມານຈະໄດ້ເຫັນໂຕເດ້. ພຸ້ນ ໝູ່ສາລີ ໃນຟານລົງໄປແລ້ວ ບາດນີ້ເຂົາແຍກທາງເດ້ ແຍກທາງໄດ້ໄປແລ້ວຕອນນີ້. ນາຍພານສອງຄົນກໍແຍກໄປ. ເມື່ອກີ້ນະ ຕອນເຫັນ ຕອນພໍເຫັນເຈີ ເຫັນຢູ່ໃນຕົ້ນໄມ້ອັນນີ້ນະ ແລະເອີ້ນເຂົາເດ້ ເຂົາແລ່ນມາເຈີໃນນີ້ນະ. ຕອນນີ້ຫາຍໄປແລ້ວ ບໍ່ເຫັນ ຖາງຈົນແປນໝົດແຖວນີ້ ກໍຍັງບໍ່ເຫັນ. ໝູ່ສາລີລົງມາແຕ່ຕົ້ນໄມ້ເລີຍ ບໍ່ເຈີ. ລາວປີນຕົ້ນໄມ້ ລາວຖອດເກີບເລີຍ ລາວປີນຂຶ້ນຕົ້ນນີ້ ປໍ ຕົ້ນໃຫຍ່ເລີຍ. ໃນໂຄມລາວນີ້ ນີ້ລາວນີ້ ປີນຂຶ້ນສູງເລີຍ ເກືອບ 20 ແມັດພຸ້ນ. ບໍ່ເຫັນແລ້ວຕອນນີ້ ໝູ່ສາລີປີນລົງແຕ່ຕົ້ນໄມ້ແລ້ວ ລາວລົງແລ້ວຕອນນີ້. ລາວຂຶ້ນໄປເມື່ອກີ້ນະ ສູງເລີຍ ຂຶ້ນໄປການຢູ່ເທິງ ກໍຄືຊອກຫາເຫັນທີ່ມັນໄປຕາມງ່າໄມ້ກິ່ງໄມ້ນັ້ນແຫຼະ ແຕ່ບໍ່ເຫັນ ຫາບໍ່ເຫັນເນາະ. ນີ້ ມັນກິນເມື່ອກີ້ນີ້ໄດ໋ນີ້ ມັນກິນ ອັນນີ້ເຂົາເອີ້ນວ່າໝາກຕາວເດ້ ໝາກຕາວທີ່ມັນກິນອັນນີ້ນະ ຫຼາຍໝາກແລ້ວມັນກິນ. ໂອ້ ນາຍພານ ນາຍພານຍ່າງກ່ອນເລີຍ ຝົນຕົກແຮງເລີຍ ຍ່າງໄປທີ່ພັກ ຕັດຕົ້ນກ້ວຍຕອນກາງຄືນ ເອົາໃບກ້ວຍໄປມຸງຫຼັງຄາ ຝົນຕົກຕອນນີ້ ເຮົາຕ້ອງມຸງເພີ່ມເດ້ ເພາະວ່າຝົນກຳລັງມານີ້ ຫຼັງຄາພວກເຮົານະເອົາບໍ່ຢູ່ ຝົນມາ ຕ້ອງຮີບສ້າງທີ່ພັກ. ນີ້ແຫຼະ ຢູ່ພື້ນທີ່ປ່າ ສິ່ງແລກທີ່ສາລີແນະນຳຕ້ອງຢູ່ ຢ່າງເຊັ່ນ ແຄມເຮົາຕ້ອງໃກ້ກັບແບບນີ້ນະ ກໍຄືມີໃບກ້ວຍທີ່ເຮົາສາມາດ ໄປເລີຍ ເຮົາສາມາດເພິ່ງພາອາໄສໄດ້. ຖ້າບໍ່ມີໃບກ້ວຍນີ້ ເຮົາກໍບໍ່ມີຫຼັງຄາດີໆ. ນາຍພານເພິ່ນພາກັນມຸງຫຼັງຄາບັດນີ້. ດີເດີເນາະ ພາກັນມຸງຫຼັງຄາໃນແບບກາງຄືນ. ຄັນບໍ່ມຸງແບບນີ້ ຝົນອາດຈະເຮັດໃຫ້ພື້ນທີ່ພວກເຮົານອນພັກອາດຈະປຽກໝົດ. ຕ້ອງເອົາຕົວລອດໃຫ້ໄດ້. ໜ້າຈະໄດ້ໄປສັກພັກໜຶ່ງແຫຼະນີ້. ມຸງກາງຄືນມັນກໍຍາກ ມືດ. ຝົນຕົກແລ້ວຕ້ອງຮີບໄປຕັກນ້ຳໄວ້ເດ້ ຕັກນ້ຳໄວ້ ຢ້ານຝົນມາແລ້ວເຮົາອາດຈະບໍ່ສາມາດກິນນ້ຳໄດ້. ຄັນຝົນມາແລ້ວນ້ຳອາດຈະຂຸ່ນເດ້ ນ້ຳຂຸ່ນແລ້ວເຮົາບໍ່ມີນ້ຳກິນ ເພາະວ່າ EP ນີ້ເປັນມື້ອື່ນນະ ເປັນມື້ເມືອ ມື້ທີສອງ ມື້ທີສາມ ເຮົາຕ້ອງຕັກນ້ຳໄວ້. ເປັນໄງຄັບ ມາດຕະການວະ ມາຮອດທີ່ພັກ. ໂອ້ໂທ້ ຊິບໍ່ປຽກບໍ່ບ່ອນນອນບັດນີ້ ຫຼັງຄາເອົາຢູ່ບໍ່? ມາຮອດທີ່ພັກແລ້ວ ກິນນ້ຳຊາ ນ້ຳຮ້ອນ ນ້ຳຮ້ອນ ໜາວ. ໂອ້ ປຽກໝົດພຸ້ນ ນາຍພານ ປຽກໝົດແລ້ວ. ຕໍ່ໃນຄລິບນີ້ພີ່ນ້ອງ ຫຼັງຈາກທີ່ຝົນເຊົາຕົກແລ້ວ ພວກເຮົາກໍຈະໄດ້ອອກການຕໍ່ໄດ໋ຕອນນີ້. ຕອນນີ້ມາພໍຂຽດ ຂຽດປ່ານີ້ ຂຽດກະປາດນີ້ ອອກຫາການຕໍ່ເລີຍ. ຂຽດປ່າອີກຊະນິດໜຶ່ງທີ່ເຮົາສາມາດກິນໄດ້ ຂຽດກະປາດ ຂຽດປ່າ ຫຼື ຂອງປ່ານີ້ ເຮົາສາມາດເອົາໄປເຮັດອາຫານໄດ້. ເລາະຍິງອີກຄັ້ງໜຶ່ງ ຕາມຫຼັງນາຍພານຢູ່ຕອນນີ້ ອອກຈາກທີ່ພັກ ຫຼື ຈາກເຂັມແລ້ວຕອນນີ້ ມຸ່ງໜ້າຫາການຕໍ່. ຝົນຢຸດຕົກແລ້ວຕອນນີ້ ໄປ ບາດນີ້ລຸຍ ຮອດພື້ນທີ່ດິນພຽງນີ້ ນາຍພານຢູ່ຄົບແລ້ວຕອນນີ້ ຝັ່ງນີ້ ນາຍພານ ອັນນີ້ໃຫຍ່ເລີຍ ມັນອັນຕະລາຍເດ້ນີ້ເດ້ ມັນອັນຕະລາຍຕໍ່ຊີວິດເຮົາໄດ້ ມັນເປັນແມງໜຶ່ງທີ່ມີພິດ. ນ້ຳໄຫຼທຳມະຊາດ. ເສັ້ນທາງພຸ້ນ ນາຍພານເພິ່ນໄປກ່ອນ ໄປໄດ້ຈັ່ງໃດອັນນີ້? ໂອ້ ມັນເປັນເຂດນ້ຳຕົກນະຈຸດນີ້ນະ ນີ້ນ້ຳຕົກຢູ່ຈຸດນີ້. ແມງມຸມປ່າ ເຈີຫອຍເດື່ອ ອັນນີ້ຄືຫອຍເດື່ອເດ້ ແຕ່ສາລີຊິບໍ່ເອົາມັນ ເພາະວ່າມັນກຳລັງຫາກິນຢູ່. ເພິ່ນເຈີປາອີກແລ້ວ. ນີ້ແຫຼະ ການເດີນປ່າກາງຄືນ ເຫັນຫຼາຍໆຢ່າງ ຢ່າງເຊັ່ນພວກແມງມຸມ ພວກສັດທີ່ອອກຫາກິນ ເພາະວ່າຝົນຕົກ ປະມານນີ້ແຫຼະ. ຍ່າງປ່າເດີນປ່າກາງຄືນ ນາຍພານສາມຄົນນຳທາງໜ້າ ພໍດີຍ່າງທາງຫຼັງຕອນນີ້. ນາຍພານພາກັນກິນນ້ຳ ຮອດລຳຫ້ວຍ ຫຼື ຫ້ວຍຈຸດນີ້ນະ. ຝົນຕົກແຕ່ນ້ຳນີ້ຍັງໃສຢູ່ເດ້. ຈຸດນີ້ໜ້າຈະຕົກບໍ່ແຮງຝົນ. ນາຍພານພາກັນກິນນ້ຳ. ມາພໍ້ເຫັດປວກທ່ານຜູ້ຊົມນີ້ ເຫັດປວກ ເຫັດປວກຫຼາຍເລີຍນະນີ້. ໂອ້ ໃສ່ໃນຈຸດໃດອັນນີ້ ເອົາໄປທຳອາຫານໄດ້ເດ້. ຕອນນີ້ນີ້ຜ່ານໄປຫຼາຍຊົ່ວໂມງນະ ນາຍພານເພິ່ນອອກໄປຫາກິນ ສາລີກໍຍ່າງພ້ອມກັບນາຍພານໄປຕາມຫຼັງເພິ່ນເລື້ອຍໆ ຕອນນີ້ນະ. ຈຸດນີ້ເປັນລຳຫ້ວຍ. ປາດຸກ ໂອ້ຍ ສອງທ່ອນ ໄດ້ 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 ໄດ້. ຕອນນີ້ມາພໍ້ຮອຍສັດໃຫຍ່ນີ້ ໝູປ່າ ນີ້ ນີ້ ມາພໍ້ເຫັດອັນນີ້ນະ ເຫັດປວກ ແຕ່ເຫັດໃຫຍ່ນີ້. ໂອ້ໂຕ ສາລີຊິເອົາໄປໄດ້ ເຫັດປວກໃຫຍ່. ໂອ້ໂຫ. ຍ່າງຕອນນີ້ຜ່ານໄປຫຼາຍຊົ່ວໂມງແລ້ວເດ້ພີ່ນ້ອງ. ເຈີຈຸດນີ້ ໂອ້ ຮ່ອງລອຍນີ້ ທ່ານຜູ້ຊົມເດົາວ່າຄືອີ່ຫຍັງອັນນີ້? ມີຮອຍສັດ ບົ່ງບອກໂດຍພື້ນທີ່ທີ່ສັດນອນ ໜ້າຈະແມ່ນໝູປ່າເດ້ ຕາມໃນພາບນີ້. ນີ້ ນາຍພານເພິ່ນວ່າໝູປ່ານອນຈຸດນີ້. ໄປ ໄປ ບັດນີ້. ເຫັດປ່ານີ້ ໜໍ່ໄມ້ ໜໍ່ໄມ້ຟາງ. ໂອ້ ກິ້ງກືປ່າ ມັນຫາກິນມະແລງ ພົບພໍ້ໄດ້ໃນຕອນນີ້. ໂອ້ຍ ທາງແຄບ ແຄບລົງ ແຄບລົງເລີຍທາງ. ຕາມຫຼັງນາຍພານໄປ ເປັນປ່າເຫຼົ່າແບບນີ້ເລີຍ. ມາເຈີໄອ້ໂຕນີ້ ຄາງຄາກ ຄາງຄົກ. ໂອ້ໂທ້ ໃຫຍ່ເລີຍໂຕນີ້ ແຕ່ສາລີຈະບໍ່ເອົາມາເດ້ ປ່ອຍໃຫ້ມັນໄປຕາມທຳມະຊາດ. ມາພໍ້ໃນພື້ນທີ່ຈຸດນີ້ກາງປ່າ. ໂອ້ໂທ້ ເດີນປ່າມື້ນີ້ ພົບພໍ້ຫຼາຍຢ່າງໃນປ່າພີ່ນ້ອງ. ນີ້ ການຖ່າຍທຳກໍຖືວ່າຍາກເດ້. ກິ້ງກືເຈີອີກແລ້ວ. ອໍ ໂຕນີ້ໃຫຍ່ເລີຍ. ຖ່າຍທຳແບບກາງຄືນໃນປ່າ ປ່າດິບຊື້ນ ລຸຍປ່າ ຝົນຕົກຕອນກາງຄືນ ຄລິບນີ້. ບັນຍາກາດຕໍ່ເນື່ອງ ຕໍ່ເນື່ອງ ຖ່າຍທຳຕໍ່ເນື່ອງ. ນາຍພານເພິ່ນໄປຂ້າງໜ້າ. ໄດ້ຮອຍແລ້ວ ໄດ້ຮອຍ. ເຈີອີກແລ້ວຮອຍເດື່ອ ມັນຢູ່ໃນພື້ນທີ່ແບບນີ້ນະ ມັນອອກຫາກິນເດ້ ແຕ່ໄປພົບເຈີມັນໃນນີ້ນະ. ເອົາ ເດີນທາງຕໍ່ພີ່ນ້ອງ. ຢູ່ຈຸດນີ້ຫ້ວຍ ຫ້ວຍນີ້ໜ້າຈະໄຫຼໄປເຂດເມືອງພີນນັ້ນແຫຼະ ແຕ່ວ່ານີ້ເປັນເຂດປ່າດົງດິບ ແລະ ປ່າລຶກ ຫ່າງໄກຈາກເມືອງພີນຫຼາຍກິໂລ. ນາຍພານເພິ່ນອອກໄປລ່າສັດ. າຮອດຈຸດຕົ້ນໄມ້ຟາງໄມ້ໄຟ ນາຍພານເພິ່ນຕັດເອົາໄປຫຸງເຂົ້າ ຕັດຕອນກາງ. ໂອ້ ເອົາຈັກລຳບັດນີ້ນາຍພານ ສອງລຳບໍ່? ລຳໃຫຍ່ລຳນີ້. ສາມ ສີ່ບໍ່? ບັດນີ້ພີ່ນ້ອງ ເດີນທາງໄປເລື້ອຍໆ ພື້ນທີ່ປ່າມັນອາດຈະເປັນການຖ່າຍທຳທີ່ຍາກເດ້ ແບບກາງຄືນນະ. ຮອດຫ້ວຍຈຸດນີ້ແລ້ວ ຂ້າມຝັ່ງພຸ້ນກໍຈະຮອດບ່ອນແຄມເດ້ ບ່ອນທີ່ພັກຂອງພວກເຮົາ. ທີ່ພັກແລ້ວບັດນີ້. ມາຮອດແລ້ວ ກໍ່ກອງໄຟເດ້ ໄຟນີ້ຍັງລຸກຢູ່. ດັງໄຟໃຫ້ລຸກກ່ອນຕອນນີ້. ຕອນນີ້ກໍຮອດທີ່ພັກແລ້ວ ເປັນທີ່ຮຽບຮ້ອຍແລ້ວ ກໍມີແຕ່ມຸງທາງຫຼັງ ຫຼັງຄາໜ້າຈະບໍ່ໄດ້ຮົ່ວແລ້ວລະ ເພາະວ່າຕອນອອກໄປກໍຝົນນີ້ເລີ່ມເຊົາຕົກແລ້ວ. ອາຫານໃນຖົງນີ້ ມີຫຍັງແດ່ບັດນີ້? ມີດບັດນີ້ ເອົາ ຕອກອາຫານກ່ອນນີ້ ອາຫານທີ່ໄດ້ພີ່ນ້ອງ ນີ້ ອອກເວລາສັດໄດ້ປະມານນີ້ແຫຼະ. ເຫັດປວກນະພີ່ນ້ອງນະ ອັນນີ້ເຫັດຟາງນີ້ ເຫັດຟາງ ຫຼືບາງບ່ອນກໍຈະຮ້ອງອີກແບບໜຶ່ງ ຫຼືວ່າແນວໃດ ທາງຝັ່ງໄທກໍຈະລຽກອີກແບບໜຶ່ງນະ. ນີ້ເຫັນເຂົາຂາຍໃນຫວຽດແຖວບ້ານສາລີຢູ່. ນີ້ແຫຼະ ການເຂົ້າປ່າເຮົາບໍ່ໄດ້ມີອຸປະກອນ ຢ່າງເຊັ່ນພວກໝໍ້ໜຶ້ງຫຍັງຕ່າງໆ ເຮົາໃຊ້ວັດສະດຸຈາກປ່າ ຄືໄມ້ຟາງນີ້ ເຮົາສາມາດໜຶ້ງ ຫຼືວ່າລາມໄດ້ ລົດຊາດກໍຖືວ່າໂອເຄຢູ່ເດ້. ການເຂົ້າປ່າເຮົາຕ້ອງ ສາລີແນະນຳອີກຢ່າງໜຶ່ງ ຖ້າວ່າເຂົ້າປ່ານີ້ຕ້ອງນອນພື້ນທີ່ແບບມັນມີພວກໄມ້ແບບນີ້ຢູ່ ແບບໃກ້ໆກັບພວກແຄມ ຫຼືວ່າຕູບຕ່າງໆຫັ້ນນະ. ຄັນບໍ່ມີນີ້ ເຮົາຈະອາດຈະທຳອາຫານຫຍັງກໍຍາກເດ້. ອໍ ສຸກເລີຍ. ອັນນີ້ແມ່ນແກງເດີ ໂອ້ ເປັນນົວເປັນໂຈະຢູ່. ແກງອັນ ກໍຄືໂຕໜູໂຕກະຮອກອັນນີ້ນະ. ສຸກແລ້ວ ສຸກແລ້ວ ບັດນີ້ ລຽບຮ້ອຍ ລຽບຮ້ອຍ. ກິນເຂົ້ານີ້ແບບກາງຄືນ. ສຸກແລ້ວ ສຸກແລ້ວ. ນີ້ເຂົ້າກໍເພິ່ນຜ່າແລ້ວ ນີ້ເປັນທ່ອນ ເປັນທ່ອນແບບນີ້ແລ້ວ ເຂົ້າເດ້. ນີ້ຄືເຂົ້າໜຽວທີ່ພວກເຮົາລາມ ລາມມັນກໍຈະເປັນລັກສະນະແບບນີ້ແຫຼະ ນີ້ເຂົ້າໜຽວ. ສຸກແລ້ວບາດນີ້ ກິນເຂົ້າພ້ອມ. ພ້ອມກິນເຂົ້າແລ້ວ. ພີ່ນ້ອງ ສາລີອະນຸຍາດກິນເຂົ້າແລ້ວ ຈັ່ງຈະໄດ້ອອກເດີນທາງ. ທີມງານນາຍພານເພິ່ນກໍໄດ້ອອກຫາລ່າສັດອີກຄັ້ງໜຶ່ງຕອນກາງຄືນເດ້. ເດີນປ່າຕອນກາງຄືນອີກຄັ້ງໜຶ່ງ ຫຼັງຈາກທີ່ກິນເຂົ້າແລ້ວອອກເດີນທາງ. ຕອນນີ້ຕາມຫຼັງນາຍພານ. ຕາມຫຼັງນາຍພານຕອນນີ້ ພານເພິ່ນຍ່າງກ່ອນ. ອອກຫາອາຫານມາເພີ່ມກ່ອນ ເພາະວ່ານາຍພານທັງສາມຄົນນະ ຕອນນີ້ເພິ່ນໄປຫາການເດ້. ສາລີເມື່ອກີ້ນະ ໄປຍ່າງກັບເພິ່ນ ນາຍພານຄົນໜຶ່ງປະມານ 2 ຊົ່ວໂມງ ຫຼືຍ່າງຈົນຮອດ ວົນໄປວົນມາຈົນຮອດທີ່ພັກ ແລ້ວກະຕອນນີ້ຊິໄດ້ການກະປູ. ຫຼັງຈາກທີ່ໄດ້ແລ້ວສ່ວນໜຶ່ງກໍຈະໄດ້ຖືມີດ ຊິຫາປາກ່ອນ ຟັນເອົາ ຊິເພີ່ມອາຫານມື້ອື່ນເຊົ້າ ມື້ອື່ນເຊົ້າຈັ່ງໄດ້ມີອາຫານກິນພີ່ນ້ອງ. ອໍ ປາທ່ານຜູ້ຊົມນະ. ໂອ້ ໄດ້ແລ້ວ ໄດ້ແລ້ວ. ໄດ້ແລ້ວ ໄດ້ແລ້ວ. ແຕ່ບໍ່ຄ່ອຍໃຫຍ່ເດ້. ຕົວທີສີ່ ຕົວນີ້ ຕົວທີສີ່ ຕົວທີສີ່. ພໍໄດ້ແລ້ວເຊົ້າອັນນີ້ນະ. ນີ້ ໄດ້ແລ້ວ ໄດ້ແລ້ວ. ດຽວນັບເບິ່ງຈັກໂຕສາລີໄດ້ນີ້ ໜຶ່ງ ສອງ ສາມ ສີ່ໂຕ ຫ້າໂຕເດ້. ຫ້າໂຕ ກໍພໍໄດ້ແລ້ວເຊົ້າໄດ້ແຈ່ວ. ສາລີຊິເອົາໄວ້ມື້ນີ້ ມື້ອື່ນເຊົ້າໄດ້ທຳອາຫານ. ທ່ານຜູ້ຊົມ ກົບ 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 ເຈີກົບ ຢູ່ໃນໂກນໄມ້ທາງໜ້ານີ້. ຊິຫາວິທີໃດຈັບມັນນີ້ ຫຼືວ່າສາລີຊິຕັດໄມ້ແທງເອົາໄວ້ທ່ານຜູ້ຊົມ ກັບອັນ ສາລີອະນຸຍາດເອົາອາຫານ ອະນຸຍາດຈັບກົບຕົວນີ້ໄປກິນນະພີ່ນ້ອງນະ ເພື່ອການເອົາຕົວລອດໃນພື້ນທີ່ປ່າ. ສາລີແທງໄດ້ແລ້ວຕອນນີ້ທ່ານຜູ້ຊົມ. ສາມາດຈັບກົບຕົວນີ້ໄດ້ ຖືວ່າເປັນອາຫານຊັ້ນດີເລີຍພີ່ນ້ອງ. ຕົວໃຫຍ່ເລີຍຕົວນີ້ ໃຫຍ່. ຮຽບຮ້ອຍຕົວນີ້. ຮຽບຮ້ອຍເລີຍ ຄືວ່າແລ້ວພີ່ນ້ອງ ຖ້າເຫັນກະປູ. ຊິຈັບໄດ້ຫຼືບໍ່ນີ້? ນີ້ ໄດ້ແລ້ວ. ແລ້ວມາເຈີມະແລງອັນນີ້ ໄມ່ຮູ້ວ່າພີ່ໆຝັ່ງໄທຮຽກວ່າອະໄລ ແຕ່ວ່າຝັ່ງລາວກໍບໍ່ຮູ້ວ່າເຂົາເອີ້ນອີ່ຫຍັງນະ ນີ້ນະ. ແຕ່ສາລີສິ່ງໜຶ່ງທີ່ແນະນຳບໍ່ໃຫ້ຈັບເດັດຂາດເລີຍພີ່ນ້ອງ ມັນອາດຈະອັນຕະລາຍຕໍ່ຊີວິດເຮົາໄດ້ນີ້. ນີ້ມັນຢູ່ຈຸດນີ້ນະ ມັນອາດຈະເປັນພິດ. ສັງເກດວ່າມັນເດີນນີ້ ມັນໄປແລ້ວ ມັນຂະຫຍັບແລ້ວ ຂະຫຍັບແລ້ວ ນີ້ ນີ້ຂະຫຍັບແລ້ວ ຂະຫຍັບແລ້ວ. ປາໂທ້ ນີ້ ເປັນມະແລງຊະນິດໜຶ່ງທີ່ໜ້າຈະອັນຕະລາຍຢູ່ນະພີ່ນ້ອງນະ ສາລີຢ້ຳຕະຫຼອດເລີຍ. ນີ້ມັນຂະຫຍັບແລ້ວ ນັ້ນໆ ຢູ່ ຢູ່ ມັນລົງໄປແລ້ວນະ. ປາໂທ້ ໃຫຍ່ເລີຍນະພີ່ນ້ອງນະ. ເດັກໆ ຫ້າມຫຍຸ້ງເດັດຂາດກັບພວກມະແລງແມງຫຍັງຕ່າງໆ ມັນອາດຈະອັນຕະລາຍຕໍ່ຊີວິດນະ. ການເດີນປ່ານີ້ຕ້ອງໃສ່ຢ່າງເຊັ່ນເກີບໂບກ ຫຼື ເສື້ອແຂນຍາວ ເຮົາສາມາດກັນຊີວິດເຮົາ ຢ່າງເຊັ່ນພວກມະແລງ ມີຕໍ່ ມີງູ ມີຫຍັງຫຼາກຫຼາຍສາລະພັດທີ່ຢູ່ໃນປ່າພີ່ນ້ອງນະ. ຖ້າເຮົາເຂົ້າປ່າແລ້ວເຮົາກຽມພ້ອມມາຢ່າງດີ ເຖິງຈະເໝາະກັບການເຂົ້າປ່າ ໂດຍສະເພາະຊ່ວງໜ້າຝົນນີ້ອັນຕະລາຍ. ກະປູບໍ່ໃຫຍ່ເດ້ ມັນຢູ່ໃນພື້ນທີ່ແບບນີ້ນະ. ຈັບໄດ້ຫຼືບໍ່? ໂອ້ ຈັບໄດ້ແລ້ວ. ນີ້ ນີ້ ເຈີປີກ້ວຍນີ້ນະ ຊິໄດ້ຊິເອົາໄປທຳອາຫານນະ. ເອົາໄປທຳອາຫານໄດ້. ນີ້ແຫຼະ ການເຂົ້າປ່າເຮົາຕ້ອງເອົາຕົວລອດໃຫ້ໄດ້ ເຮົາຕ້ອງຮູ້ຈັກວິທີທີ່ຫາອາຫານໃຫ້ໄດ້ ຢ່າງເຊັ່ນພວກຂອງປ່າຕ່າງໆນະ. ສິ່ງໜຶ່ງທີ່ສະເລແນະນຳເລີຍ ຕ້ອງຫາຂອງປ່າກິນໃຫ້ໄດ້ ຢ່າງເຊັ່ນປາຕອນນີ້ນະ ສະເລມີແຄ່ມີດດົງດຽວກໍໄດ້ປູໄດ້ກົບຕ່າງໆ ເຫັນບໍ່? ນີ້ຄືໜຶ່ງວິທີທີ່ສະເລມີຄວາມສາມາດແບບນັ້ນ ທາງດ້ານນັ້ນ. ຈັກໂຕບັດນີ້ ໜ້າຈະໄດ້ຫຼາຍຢູ່ເດ້ ໄດ້ມື້ນີ້ນະ ກົບປູນີ້ເພີ່ມເຈັດໂຕ ແປດໂຕ ເກົ້າໂຕ ພໍດີ 10 ໂຕພໍດີພີ່ນ້ອງ ເປັນ 11 ໂຕກັບກົບນີ້ ກົບນີ້ກໍຍັງເປັນຢູ່ 11 ໂຕກັບກົບ ສອງກັບປີກ້ວຍ ຮຽບຮ້ອຍ ອາຫານມື້ນີ້ ພໍໄດ້ທຳອາຫານມື້ອື່ນເຊົ້ານະ ກໍເປັນອາຫານສ່ວນໜຶ່ງທີ່ເຮົາສາມາດກິນ ສາມ ແລະ ສີ່ຄົນ ການເອົາຊີວິດລອດໃນປ່າ. ສະລີອອກການ ແລະ ສະລີເຂົ້າມາໃນຕູບ ເພາະວ່າພວກເຮົາການໄປແລ້ວ ກໍຖືວ່າຫຼາຍຊົ່ວໂມງເຕີບຫັ້ນແຫຼະ ວົນມາໃນຕູບຄືເກົ່າ ແລະ ສະລີຈັບກະປູເມື່ອກີ້ນະ ຈັບກະປູແລ້ວ ໝູ່ສະລີກໍອອກເດີນທາງແລ້ວເດ້ ຕອນນີ້ເດ້ ເພິ່ນໄປຕໍ່ ແຕ່ສ່ວນນາຍພານສອງຄົນອີກກໍເດີນທາງ ຍັງແຕ່ສະລີຄົນດຽວຢູ່ໃນແຄມຕອນນີ້ນະ ຢູ່ໃນທີ່ພັກ. ພື້ນທີ່ປຽກໝົດແລ້ວບັດນີ້ ຊິມຸງຄືນແນວນີ້ນະ ຝົນຕົກປຽກໝົດແລ້ວນີ້ ຝົນກຳລັງຕົກຕອນນີ້ພີ່ນ້ອງ ຝົນມາໃນຊ່ວງດຶກແລ້ວຕອນນີ້ 3 ໂມງ 3 ໂມງຕອນນີ້ນະ ຝົນຕົກ ຫຼັງຄອງຫຼັງຄາກະຄືວ່ານະພີ່ນ້ອງ ມັນບໍ່ຢາກນັ້ນ ຖ້າລຸ້ນຕອນເຊົ້າພີ່ນ້ອງ ວ່າຊິຕົກແຮງສ່ຳໃດ ນອນກ່ອນ.